ສະບາຍດີເນາະ, ມື້ນີ້ກໍຊິມາສອນກ່ຽວກັບການສ້າງຕົວຕາລາງໃນ Microsoft Word 2016 ເນາະ. ສຳລັບຂອງຄົນອື່ນໆ ອາດຈະເປັນ 2007 2010 2013 ເນາະ, ແຕ່ມັນຄ້າຍໆຄືກັນນັ້ນແຫຼະ. ສຳລັບຄົນທີ່ບໍ່ທັນຮູ້ກ່ຽວກັບການສ້າງຕາລາງເນາະ, ສຳລັບຄົນທີ່ຫາກະຮຽນໃຊ້ຄອມພິວເຕີ ຫຼື ໃຊ້ແລ້ວແຕ່ກໍຍັງບໍ່ທັນຮູ້ເນາະ, ຮູ້ໝົດນີ້ນະ, ກະຊິມາເວົ້າລາຍລະອຽດເລີຍເນາະ ວ່າ table ທີ່ເຂົາເຈົ້າໃຊ້ ມັນມີອີ່ຫຍັງແດ່, ມັນມີຫຼັກການໃຊ້ຈັ່ງໃດແດ່ເນາະ. ລາຍລະອຽດກໍມາເຂົ້າກັນເລີຍ. ຂັ້ນຕອນທຳອິດກໍຄືໃຫ້ເປີດໂປຣແກຣມ Microsoft Word ເນາະ ຂຶ້ນມາແບບຊີ້. ແລ້ວຂັ້ນຕອນທີສອງກໍຄືເຂົ້າໄປ Insert ເນາະ, ແລ້ວກໍເຂົ້າ Table ແລ້ວເລືອກເອົາຕາລາງເນາະ. ອັນນີ້ຄືເລືອກເອົາຕາລາງທີ່ເຮົາຕ້ອງການ ວ່າເຮົາຢາກໄດ້ຕາລາງຂະໜາດສ່ຳໃດເນາະ. ອັນນີ້ກະຄລິກເອົາເນາະ. ສຳລັບວິທີການປັບເນາະ, ເຮົາກະເອົາເມົາສ໌ມາຄລິກໃສ່ນີ້ເນາະ. ສຳລັບວິດີໂອທີ່ຂ້ອຍສອນມັນອາດຈະບໍ່ເຫັນເນາະ, ເປັນເມົາສ໌ທີ່ມັນເປັນປ່ຽນສີເນາະ, ເປັນລູກສອນ. ໃຫ້ເອົາເມົາສ໌ເນາະມາຄລິກໃສ່ກາງນີ້ເນາະ, ມັນອາດຈະເຫັນລູກສອນປ່ຽນເນາະ, ປ່ຽນອີ່ຫຍັງກະຂຶ້ນກັບແຕ່ລະຄົນເນາະ ວ່າຄອມພິວເຕີມັນປ່ຽນຈັ່ງໃດນະ. ແຕ່ສຳລັບຂອງຂ້ອຍມັນ ເວລາທີ່ຂ້ອຍສອນລະມັນຈະຂຶ້ນອີ່ຫຍັງ ເປັນສີ ປຸ່ມສີເຫຼືອງ ຄືມັນເປັນນຳໂປຣແກຣມທີ່ຂ້ອຍບັນທຶກເນາະ. ໃຫ້ເອົາເມົາສ໌ມາຄລິກໃສ່ຄ່າກາງເສັ້ນເນາະ, ແລ້ວກະເລືອກເມົາສ໌ ເລື່ອນເມົາສ໌ໄປຕາມຈຸດທີ່ເຮົາຕ້ອງການເນາະ. ສຳລັບການປັບຂະໜາດຂອງຕາລາງກໍຄື ເຮົາຄລິກເມົາສ໌ໃສ່ນີ້ເນາະ, ແລ້ວກະເອົາຂຶ້ນເອົາລົງຕາມຂະໜາດ, ຄືເຮົາຢາກໄດ້ຂະໜາດສ່ຳໃດໃຫ້ມັນເທົ່າກັນຊີ້ ເຮົາກະເອົາຂຶ້ນເອົາລົງໄດ້ເນາະ. ສຳລັບບາດນີ້ຊິມາເວົ້າເຖິງການແຕ້ມຕາລາງ ກໍຄືເຂົ້າ Insert ເນາະ, ແລ້ວໃຫ້ເຂົ້າ Draw Table ເນາະ. Draw Table ກໍຄືໃຫ້ແຕ້ມຕາລາງ. ສົມມຸດວ່າຂ້ອຍຢາກໄດ້ເສັ້ນນີ້ ຂີດມາເສັ້ນນີ້ ໂດຍທີ່ວ່າຂ້ອຍບໍ່ຢາກຕ້ອງການສ້າງຕາລາງອີກເນາະ, ກໍໃຫ້ຄລິກໃສ່ນີ້ ຄລິກເມົາສ໌ເນາະ, ຈຶ່ງ ແລ້ວກໍລາກເນາະ ລາກລົງມາ, ມັນກໍຈະໄດ້ຕາລາງທີ່ຕ້ອງການ. ຖ້າຂ້ອຍບໍ່ຢາກຂຽນຈັ່ງຊີ້ເນາະ, ເຮົາກະມາເບິ່ງເນາະ, ເບິ່ງໂຕຟັງຊັນໂຕເທິງໆນີ້ວ່າເຮົາຢາກເພີ່ມເນາະ, ກະເພີ່ມໄດ້ເນາະ. ສຳລັບເຮົາຢາກເພີ່ມທາງຂ້າງນີ້ເນາະ, ເພີ່ມຖັນ, ເຮົາກະສາມາດເລືອກເອົາຕາມຟັງຊັນທີ່ເຂົາເຈົ້າໃຫ້ມາ, ກໍຄືໃຫ້ Insert Line ກໍຄືໃຫ້ເຕີມຖັນຢູ່ທາງຂວາເນາະ, ມັນກໍຈະເຕີມຖັນໃຫ້. ຖ້າເຮົາຢາກລົບຖັນ ເຮົາກະທາສີເອົາເນາະ, ທາສີເອົາ ແລ້ວກະເຂົ້າໄປ Delete ເນາະ, Delete Cell ເນາະ. Delete Cell ກໍຄືໃຫ້ມັນລຶບແຖວເນາະ, Delete Column ກໍຄືໃຫ້ມັນລຶບຖັນ. ຕົວຢ່າງຂ້ອຍລຶບຖັນ ກະລຶບຖັນມັນກໍອອກເນາະ. ສຳລັບຕົວນີ້ View Guideline ກໍຄືເຮົາຢາກເບິ່ງອີ່ຫຍັງຕ່າງໆ, ເບິ່ງໃນຮູບແບບຕ່າງໆ. ຕົວຢ່າງຂ້ອຍຄລິກເອົາ View Guideline ກໍມັນກໍຈະບໍ່ໂຊອີ່ຫຍັງ. ກະຖ້າເຮົາວ່າ Merge Cell ເຮົາອາດຈະເຫັນເນາະ, Merge Cell ດຽວວິດີໂອຕໍ່ໄປຂ້ອຍຊິສອນ. ບັດນີ້ຄືອັນໂຕນີ້ກໍຄື Draw Table ເນາະ, ຄືການແຕ້ມຕາລາງຫັ້ນແຫຼະ. ຕໍ່ມາຄື Erasure ກໍຄືອັນລຶບເນາະ, ລຶບຂອບ. ດຽວຂ້ອຍຊິລອງລຶບເບິ່ງ, ລຶບເສັ້ນນີ້ ມັນກໍຈະລຶບໃຫ້ເນາະ, ປຶບ ປຶບ ເນາະ, ກໍງ່າຍໆ ລຶບເສັ້ນເນາະ. ຕົວນີ້ກໍລອງໄປໃຊ້ເບິ່ງເນາະ. ບັດນີ້ກັບມາ Table ອີກຄັ້ງເນາະ, ເຂົ້າມາ Insert ອີກ, ເຂົ້າ Table ຍັງບໍ່ໝົດເນາະ, ໄດ້ເຂົ້າ Insert Table ນີ້ເນາະ. ສຳລັບຂ້ອຍຢາກໄດ້ຕາລາງໂດຍທີ່ເຮົາບໍ່ຈຳເປັນຕ້ອງລາກເມົາສ໌ເອົາ, ເຮົາກໍຈະ ດຽວຂ້ອຍລົບຕາລາງນີ້ອອກກ່ອນ ປຶບ. ບັດນີ້ຂ້ອຍຢາກໄດ້ຕາລາງປະມານຫ້າແຖວຫ້າຖັນເນາະ. ໂຕທາງເທິງແມ່ນຖັນເນາະ, ໂຕລຸ່ມແມ່ນແຖວ. ຂ້ອຍຄລິກໂອເຄປຸບເດ, ເຮົາບໍ່ຈຳເປັນຕ້ອງລາກ, ເຮົາກໍຂຽນໃສ່ເລີຍເນາະ. ບັດນີ້ມັນອາດຈະເປັນຕາລາງແບບນີ້, ບາງຄົນອາດຈະບໍ່ຕ້ອງການ ຢາກໃຫ້ມັນເປັນລວດລາຍຫຍັງຕ່າງໆ ເຮົາກະໄປເລືອກເນາະ, ໄປຄລິກ ເມົາສ໌ເລືອກທັງໝົດຕາຕະລາງ ແລ້ວໃຫ້ເລືອກເອົາເນາະ ດີໄຊທີ່ເຂົາເຈົ້າໃຫ້ມາເນາະ ວ່າມີຕາຕະລາງໃນຮູບແບບໃດ. ຢ່າງຂ້ອຍຄລິກລົງຊີ້ ມັນກໍຈະເປັນຕາຕະລາງແບບຊີ້ໃຫ້ເນາະ. ຈົບໄປສຳລັບຄລິບສອນ Microsoft Word ເນາະ 2016 ເນາະ. ຝາກຕິດຕາມຜົນງານໃນວິດີໂອຕໍ່ໄປວ່າຂ້ອຍຊິສອນອີ່ຫຍັງ. ສຳລັບຂັ້ນຕອນ table ກະເບື້ອງຕົ້ນກະປະມານນີ້ເນາະ. ຂໍຂອບໃຈ.